ຊິພາທຸກຄົນໄປເບິ່ງເນາະ ປະຊາຊົນພາກັນສ້າງທາງເບຕົງເນາະ ເຂົ້າເຮືອນເນາະ ເຂົ້າບ້ານຂອງຕົວເອງເນາະທຸກຄົນ. ເຊິ່ງມັນບໍ່ແມ່ນໜ້າທີ່ຂອງປະຊາຊົນເນາະ ມັນເປັນໜ້າທີ່ຂອງລັດຖະບານ ແຕ່ປະຊາຊົນເຫັນເຂົາອົດບໍ່ໄດ້ເນາະ ເພາະວ່າເຂົາກໍຢູ່ຍາກລຳບາກເນາະ. ຖະໜົນຫົນທາງນີ້ຈັກໜ້ອຍນະ ຍາມຝົນນີ້ແຮງເນາະ ເປັນບວກເປັນຕົມເນາະທຸກຄົນ. ເຫດການນີ້ເກີດຂຶ້ນຢູ່ທີ່ບ້ານນາໜອງຮຸ່ງ ເມືອງພຽງ ແຂວງໄຊຍະບູລີເນາະທຸກຄົນ. ດຽວເຮົາໄປເບິ່ງຄລິບກັນກ່ອນ. ເຮັດທາງເຂົ້າບ້ານເນາະ ກໍຄືເທເບຕົງ ໄລຍະກະ ຄັນຊິເວົ້າແລ້ວເປັນທຶນຂອງບ້ານ 100% ເລີຍເນາະ. ປີນີ້ຄາດກະວ່າຊິໃຫ້ໄດ້ 150 ແມັດ. ຕ່ຳສຸດ ຕ່ຳສຸດ 150 ແມັດເນາະ. ດີໃຈພີ່ນ້ອງເນາະ. ອອກແຮງງານນີ້ຮອດມື້ນີ້ເປັນມື້ທີສາມແລ້ວ ໄດ້ຢູ່ 90 ແມັດ ຮອດນີ້ແມ່ນ 90 ແມັດ. ແຕ່ເປັນເລນດຽວກ່ອນ ມື້ແລ້ວແລ້ວໄປເຮັດເລນນັ້ນ. ເພິ່ນແບ່ງເປັນທາງທ່ຽວ ອັນນີ້ເຮັດເບື້ອງນີ້ກ່ອນ. ອັນນ່າກວ້າງເທົ່າໃດລຸງ? ກວ້າງນີ້ 5 ແມັດ. ກວ້າງ 5 ແມັດເນາະ. ທາງເຂົາໄດ້ຈະ 5 ແມັດ. ກວ້າງ 6 ແມັດກໍບໍ່ໄດ້ ໄດ້ແຕ່ 5 ແມັດ. ພໍດີເປັນຮ່ອງນັ້ນເນາະ ນີ້ເນາະ ຮ່ອງທາງດີໆ. ສະເລ່ຍນີ້ເປົາໜຶ່ງໄດ້ຈັກແມັດ? ຮະ? ໄດ້ແມັດເຄິ່ງນີ້. ໜາຫຼາຍປານໃດນີ້? ໜາ 10 ເຊັນ ຖືວ່າຮັບປະກັນເນາະ. ໄມ້ບໍ່ດຶງຂຶ້ນເລີຍນີ້ ຫວາ? ໂອ້ຍ ເຮັດຍົກໆ ແລ້ວຄ່ອຍຢຽບໆໄປເນາະ. ຫ້ອງໆໜ້ອຍໜຶ່ງ ແລ້ວກະຖອກໃສ່ເລີຍກະ. ໄປ ພາພີ່ນ້ອງໄປເບິ່ງ ທຶນສົມທົບບ້ານ 100%. ນີ້ເປັນທຶນຂອງຄົນໃນໝູ່ບ້ານ 100% ເນາະ. ທາງເມືອງທາງແຂວງບໍ່ໄດ້ມາຊ່ອຍອີ່ຫຍັງເລີຍທຸກຄົນ. ແລ້ວລັດຖະບານມີໄວ້ເພື່ອຫຍັງ ຄັນບໍ່ດູແລປະຊາຊົນເນາະ? ກິນເງິນພາສີຂອງປະຊາຊົນ ໂກງປະຊາຊົນເນາະ. ເງິນພວກນັ້ນນະ ຄົນຈີນ ຄົນຫວຽດນາມທີ່ເຂົາໄປລົງທຶນຢູ່ລາວຫັ້ນນະ ຄົນຕ່າງປະເທດເນາະ ທຸກໆປະເທດແຫຼະທີ່ໄປລົງທຶນຢູ່ລາວຫັ້ນ ເງິນພາສີພວກນັ້ນໄປໃສເບິດເນາະ? ເຂົ້າກະເປົາສ່ວນບຸກຄົນ ກຸ່ມຄົນໃດກຸ່ມຄົນໜຶ່ງ. ນີ້ແຫຼະເຂົາເອີ້ນວ່າການບໍ່ຮັກສາຜົນປະໂຫຍດໃຫ້ກັບປະຊາຊົນເນາະ. ແທນທີ່ວ່າຄົນຈີນ ຄົນຫວຽດນາມທີ່ເຂົາມາລົງທຶນມາສ້າງໂຮງຈັກໂຮງງານຢູ່ລາວນີ້ນະ ມັນຄວນຈະເປັນສ້າງວຽກເຮັດງານທຳໃຫ້ກັບຄົນລາວໂດຍກົງ ແຕ່ກັບບໍ່ແມ່ນແບບນັ້ນເນາະ. ເຂົາເອົາຄົນຂອງປະເທດເຂົາມາເຮັດ ແລ້ວເງິນພາສີທີ່ໄດ້ຮັບຈາກເຈົ້າຂອງໂຮງຈັກໂຮງງານເຫຼົ່ານີ້ເນາະ ແທນທີ່ຊິມາພັດທະນາໂຄງສ້າງພື້ນຖານຂອງ